ເຮົາຈະມາເບິ່ງນຳກັນເລີຍ. ໂອເຄ ປິດອອກໝົດເນາະ. ຈາກນັ້ນກໍກົດຣີສຕາດເລີຍເນາະ. ໂອເຄ ມີແຕ່ລໍຖ້ານະ ການຣີສຕາດເຄື່ອງ ຈະໄວຫຼືຊ້າກໍຂຶ້ນກັບຄອມ ຫຼືສະເປັກຂອງຄອມເນາະ ຂອງແຕ່ລະລຸ້ນເນາະ. ໂອເຄ ຫຼັງຈາກທີ່ມັນຂຶ້ນເນາະ ສັງເກດໃຫ້ກົດ F2 ເນາະ ມັນຈະໂຊບອກເນາະ ກົດ F2 ກົດ F2 ຕົວນີ້ເນາະ F2 ໃນຄີບອດເນາະ. ໂອເຄ ຫຼັງຈາກມັນຂຶ້ນມາໜ້າຕ່າງຕົວນີ້ແລ້ວ ສັງເກດເບິ່ງ ເຮົາຈະໄປຕັ້ງຄ່າບູດຂອງມັນເນາະ. ສັງເກດເຮົາຈະເຫັນເນາະ ຄ່າບູດຕົວນີ້ເນາະ ເຮົາຈະເລື່ອນຈາກອິນຟໍເມຊັນອີ່ຫຍັງນີ້ຈົນມາຮອດບູດນີ້ເນາະ. ວິທີເລື່ອນ ເຮົາສັງເກດເບິ່ງຢູ່ລຸ່ມນີ້ເນາະ ມັນຈະບອກວ່າຊ້າຍຂວາໂຕລູກສອນນີ້ເນາະ ແລ້ວກໍຂຶ້ນລົງອີ່ຫຍັງທຸກຢ່າງນີ້ ມັນຈະບອກລາຍລະອຽດຢູ່ນີ້ເນາະ. ດຽວນີ້ເຮົາຈະເລື່ອນໃຫ້ມັນມາໂຕທີ່ບູດເນາະ. ໂອເຄ ເຮົາຈະເລື່ອນເນາະ ກໍຕ້ອງໄປກົດປຸ່ມຕົວນີ້ເນາະ ໂຕປຸ່ມຊ້າຍຂວາຕົວນີ້ເນາະ ປຸ່ມລູກສອນຢູ່ໃນຄີບອດເຮົານີ້ເນາະ ປຸ່ມນີ້ເນາະ ເພື່ອເຮົາຈະເລື່ອນເນາະ. ໂອເຄ ເລື່ອນ. ໂອເຄ ຫຼັງຈາກເຮົາມາຮອດໜ້າບູດແລ້ວ ເຮົາຈະສັງເກດເຫັນວ່າມັນຈະມີຮອດຫົກອັນເນາະໃນທີ່ນີ້. ບາງເຄື່ອງອາດຈະບໍ່ຮອດ ບາງເຄື່ອງອາດຈະເຫຼືອ ແຕ່ສຳຄັນໃຫ້ເຮົາຮູ້ກໍຄື USB HDD ຕົວນີ້ກໍຄືແຟລຊໄດຣຟເນາະ ກໍຄື USB ເນາະ. ຄັນເຮົາຈະລົງຜ່ານ USB ເຮົາກໍຕ້ອງເອົາ USB ນີ້ຂຶ້ນມາເປັນຕົວທຳອິດນີ້ເລີຍ. ຄັນເຮົາຈະລົງຜ່ານແຜ່ນ ເຮົາກໍເອົາແຜ່ນຂຶ້ນໄປເປັນຕົວທຳອິດ. ຈະລົງຜ່ານຮາດດິສກໍເອົາຮາດດິສຂຶ້ນໄປເປັນຕົວທຳອິດເນາະ. ໃນທີ່ນີ້ຂ້ອຍຈະໃຫ້ເບິ່ງຕົວທີໜຶ່ງນີ້ເລີຍ ຄື USB FFD ນີ້ຄື USB ເນາະ ແລ້ວຕົວທີສອງຄື USB HHD ກໍຄືຮາດດິສເນາະ. ໃນທີ່ນີ້ຮາດດິສຂອງຂ້ອຍກໍຄື Toshiba External ຕົວນີ້ເນາະ USB 3.0 ຕົວນີ້. ໃນທີ່ນີ້ຂ້ອຍຈະລົງແມ່ນຕົວທີສອງເນາະ ຂ້ອຍຕ້ອງເອົາຕົວນີ້ຂຶ້ນໄປເປັນຕົວທຳອິດເລີຍ. ຖ້າຄັນຜູ້ໃດລົງຜ່ານແຜ່ນເນາະ ແມ່ນໃສ່ຕົວນີ້ເນາະ CD-ROM ນີ້ເລີຍເນາະ. ສັງເກດເນາະ ມັນຈະມີຈັ່ງຊີ້ເນາະ ເວລາເຮົາໃສ່ແຜ່ນເຂົ້າໄປ ມັນກໍຈະເຫັນຂໍ້ມູນແຜ່ນເນາະ ໃສ່ USB ເຂົ້າໄປ ມັນກໍຈະເຫັນຂໍ້ມູນ USB. ແຕ່ທີ່ນີ້ຂອງຂ້ອຍໃສ່ຮາດດິສ ມັນກໍຈະໂຊບອກເນາະ ເປັນ Toshiba External ຕົວນີ້ເນາະ. ໃນທີ່ນີ້ຂ້ອຍຈະໃຫ້ຕົວເລກ 2 ນີ້ຂຶ້ນມາເປັນຕົວທີໜຶ່ງເລີຍເນາະ ເພາະຂ້ອຍຈະລົງຜ່ານຮາດດິສນີ້ເນາະ. ໂອເຄ ວິທີທີ່ຈະເລື່ອນຕົວນີ້ຂຶ້ນກໍຄືມັນຈະບອກວ່າ F5 ກັບ F6 ເປັນຕົວທີ່ເລື່ອນຂຶ້ນແລ້ວກໍເລື່ອນລົງເນາະ. ໂອເຄ ໃນທີ່ນີ້ຂ້ອຍຈະມາກົດ F5 ເນາະ ໃຫ້ມັນໂຕນີ້ລົງເນາະ ແລ້ວໂຕນີ້ກໍຂຶ້ນແທນ. ສັງເກດໄວ້ແລ້ວເນາະ F5 F6 ມັນຕົວເລື່ອນຂຶ້ນເລື່ອນລົງເນາະ. ໂອເຄ ໃນທີ່ນີ້ຕົວນີ້ເນາະ ໄດ້ເປັນຕົວທຳອິດແລ້ວເນາະ ໂຕຮາດດິສຂອງຂ້ອຍເນາະ. ໂອເຄ ຫຼັງຈາກທີ່ມັນ ຕົວນີ້ກໍຄືຂັ້ນຕອນທີສອງເມື່ອກີ້ເນາະ ທີ່ບອກວ່າເຮົາຕ້ອງຕັ້ງຄ່າບູດເນາະ ເຂົ້າມາ BIOS ເພື່ອຕັ້ງຄ່າບູດຕົວນີ້. ໃນທີ່ນີ້ເຮົາກໍໄດ້ຕັ້ງຄ່າບູດເປັນທີ່ຮຽບຮ້ອຍແລ້ວ ເຮົາຈະລົງຜ່ານຮາດດິສ. ໂອເຄ ຫຼັງຈາກທີ່ເຮົາປັບຄ່າຕົວນີ້ເປັນທີ່ຮຽບຮ້ອຍແລ້ວ ເຮົາກໍຈະມາເຊບເນາະ. ໃນທີ່ມັນຈະບອກວ່າເຊບກໍຄື F10 ເນາະ ຂ້ອຍກໍຈະກົດ F10 ໃນຄີບອດນີ້ເລີຍ. ໂອເຄ ແລ້ວກໍຈະກົດ F10 ແລ້ວມັນຈະບອກວ່າເຊບ ແລ້ວກໍມີບອກ ໂອເຄ ກໍ yes yes ກົດ enter ເຂົ້າໄປເລີຍເນາະ. ໂອເຄ ຫຼັງຈາກນັ້ນມັນຂຶ້ນມາກໍໃຫ້ກົດແທັບຕົວນີ້ເນາະ. ສັງເກດເບິ່ງຢູ່ເທິງນີ້ເນາະ. ໂອເຄ ມັນຂຶ້ນຕົວອັນນັ້ນ ແລ້ວກໍກົດແທັບນີ້. ໂອເຄ ມັນດັງແຕດເທື່ອໜຶ່ງ ແລ້ວກໍຢຸດເລີຍ. ດຽວມັນກໍຈະບູດໂຕວິນໂດຂຶ້ນມາເລີຍເນາະ. ມີແຕ່ລໍຖ້າ ຈະໄວຫຼືຊ້ານີ້ກໍຄືວ່າເນາະ ມັນຂຶ້ນກັບສະເປັກຄອມ. ໂອເຄ ໃນທີ່ຂອງຂ້ອຍເປັນ Acer ເນາະ ທີ່ຂ້ອຍໄດ້ລົງ. ສຳລັບການບູດແຕ່ລະເຄື່ອງອາດຈະບໍ່ຄືກັນເນາະ ມີແຕ່ໄປເສີດເບິ່ງໃນເນັດເນາະ. ໂອເຄ ເມື່ອມັນຂຶ້ນໜ້າຕ່າງຕົວນີ້ແລ້ວເນາະ ກໍຄືໃຫ້ເຮົາເລືອກພາສາ. ໃນທີ່ນີ້ຂ້ອຍຈະໃສ່ເປັນ English ນີ້ກໍໄດ້. ໂອເຄ ເລືອກ ໂອ າງເຄື່ອງມັນອາດຈະບໍ່ໂຊເມື່ອກີ້ເນາະ ມັນອາດຈະມາໜ້າຕ່າງນີ້ເລີຍກໍມີເນາະ. ສຳລັບໄຟລ໌ວິນໂດແຕ່ລະອັນມັນກໍບໍ່ຄ່ອຍຄືກັນ ແຕ່ມາຮອດຂັ້ນຕອນນີ້ແຕ່ລະອັນມັນຕ້ອງຄືກັນ. ໂອເຄເນາະ ຄັນຮອດໜ້າຕ່າງຈັ່ງຊີ້ກໍຄືເຮົາຈະລົງວິນໂດໄດ້ແລ້ວເນາະ ກໍຄື